ຂ່າວດີຂ່າວໃຫຍ່ສຳລັບພີ່ນ້ອງທາງຈຳປາສັກ. ວັນທີ 21 ນີ້ພົບກັບຄອນເສີດນ້ອງທິດາລາວກັບພໍ່ພູ ສີວິໄລ ຢູ່ທີ່ຝັ່ງລາວອີກແລ້ວທຸກຄົນ. ສະບາຍດີ FC ແຟນຄລັບທຸກໆທ່ານ ມາພົບມາພໍ້ກັນຊ່ວງສາຍໆ ບ່າຍໆ ທ່ານຜູ້ຊົມ. ຫາກໍແລ່ນໄປເຮັດທາສີບ້ານໃສ່ເຄື່ອງປົກກະຕິ ແບບເຄື່ອງທຳງານຫັ້ນນະທ່ານຜູ້ຊົມ. ທາສີບ້ານຫາກໍໄດ້ປະມານ 4-5 ແມັດ. ໂອ້ຍ ໄຟຟ້າດັບ ດັບແລ້ວກໍທາບໍ່ໄດ້ ເພາະເຮົາໃຊ້ເຄື່ອງພົ່ນສີເດ້ ເຮົາບໍ່ໄດ້ໃຊ້ອັນນ່າ ລູກກິ້ງທາ. ຖ້າແລ້ວຊົ່ວໂມງໜຶ່ງໄຟກໍບໍ່ມາ. ມາເຫັນຄລິບເຫັນຂ່າວເລື່ອງລາວຂອງທິດາລາວທີ່ໜ້າສົນໃຈ ຮີບອອກມາເຮັດ ເພື່ອ FC ແຟນຄລັບຝັ່ງລາວຝັ່ງໄທຜູ້ຍັງບໍ່ທັນໄດ້ຮູ້ ໃຫ້ໄດ້ຮັບໄດ້ຮູ້ວ່າຕອນນີ້ມີຂ່າວດີສຳລັບຄອບຄົວສີວິໄລມາອີກແລ້ວ. ກິນນ້ຳຈັກຄາວກ່ອນ. ກິນເສືອ ນ້ຳດື່ມກາຫົວເສືອ ທ່ານຜູ້ຊົມ. ອັນຖ້າຫາກວ່າເອີ່ຍເຖິງຢູ່ທາງຈຳປາສັກນີ້ກະມີຄັ້ງໜຶ່ງແລ້ວເດ້ເນາະ ນ້ອງທິດາລາວມາສ້າງກະແສຊື່ສຽງ ສະເພາະເງິນມາໄລຫັ້ນນະ ຟາດໄປຫຼາຍລ້ານກີບ. ເງິນມາໄລໜ້າເວທີນະທ່ານຜູ້ຊົມ ບໍ່ໄດ້ເປັນມາໄລເປັນພວງໃດ ເງິນທຣິບໜ້າເວທີ. ຕອນນັ້ນນ້ອງມາສະແດງຢູ່ເກາະດອນໂຂງ ເມືອງໂຂງ. ໂອ້ໂຫຍ ຕອນນັ້ນກາຍເປັນກະແສຮືຮາທີ່ສຸດໃນປະເທດລາວ ແລະ ຕອນນັ້ນແຫຼະທີ່ເປັນສິນລະປິນຄົນລາວຄົນແລກທີ່ໄດ້ທຣິບໜ້າເວທີມາກມາຍກ່າຍກອງ ສ້າງກະແສຊື່ສຽງ FC ແຟນຄລັບ ດັງໄປທຸກເກາະດອນ 13 ເກາະດອນ 13 ໝູ່ບ້ານ ຢູ່ໃນເມືອງໂຂງຈຳປາສັກ ທ່ານຜູ້ຊົມ FC ແຟນຄລັບ. ແລ້ວກໍບໍ່ຄິດບໍ່ຝັນວ່າ ຈາກມື້ນັ້ນມາຮອດມື້ນີ້ ນ້ອງຈະມີຂ່າວດີມາອີກແລ້ວ. ເມື່ອ 1 ຊົ່ວໂມງທີ່ຜ່ານໄປ ພໍ່ພູ ສີວິໄລ ໄດ້ອອກມາໂພສເຄື່ອນໄຫວ ພີ່ນ້ອງແຂວງຈຳປາສັກ ຢ່າລືມອອກມາຟ້ອນນຳກັນເດີ ວ່າຊັ້ນເດ. ຂອບໃຈແມ່ປີ້ວທີ່ເມດຕາລູກຊາຍກັບຫຼານນ້ອຍຄັບ. ລູກຊາຍກໍໝາຍເຖິງພໍ່ພູ ຫຼານນ້ອຍໝາຍເຖິງທິດາລາວ. ເອົາຮູບຄູ່ພໍ່ລູກຄູ່ບຸນມາລົງພ້ອມ. ຄອນເສີດລາຊິນີໝໍລຳນ້ອຍສອງຝັ່ງໂຂງ ລາຊິນີໝໍລຳນ້ອຍສອງຝັ່ງໂຂງ ວ່າຊັ້ນເດ. ພູ ສີວິໄລ ທິດາລາວ ສີວິໄລ 21 ພຶສຈິກາຍົນ. ໂອ້ ບໍ່ແມ່ນ 21 ເດືອນນີ້ຫວາ ເດືອນນີ້ເດືອນໃດ? ມິຖຸນາຍົນ ພຶສຈິກາ ກໍເດືອນໜ້າ 21 ເດືອນໜ້າ 2569. ອັນນີ້ເປັນບ້ານຫຍັງເກາະ ບ້ານອອກເມືອງ ເມືອງຊະນະສົມບູນ ແຂວງຈຳປາສັກ. ເມືອງຊະນະສົມບູນນີ້ມັນບໍ່ໄດ້ຢູ່ຕໍ່ຊາຍແດນໄທ ຂະເໝນ ລາວບໍ່? ສາມບ່ອນນີ້ບໍ່? ສາມປະເທດບໍ່? ເມືອງຊະນະສົມບູນ ປາດຕິໂທ ປາດຕິທາຍ ອີພໍ່ອີແມ່ຂ້ອຍເອີຍ ເປັນຄັ້ງທີສອງທີ່ພໍ່ພູກັບທິດາລາວໄດ້ໄປຄອນເສີດທາງຈຳປາສັກ ແລະ ເປັນຄັ້ງແລກຄັ້ງທຳອິດທີ່ພໍ່ລູກຄູ່ບຸນໄດ້ຂຶ້ນເວທີນຳກັນ ໄດ້ຖືກເຊີນ ໄດ້ຖືກຮັບເຊີນໄປນຳກັນ. ປົກກະຕິແລ້ວ ຄັນວ່າງານຢູ່ທາງຝັ່ງລາວ ກໍຈະມີແຕ່ນ້ອງທິດາລາວຄົນດຽວ ບໍ່ເຫັນພໍ່ພູຂຶ້ນນຳ. ແຕ່ວ່າຄັ້ງນີ້ພິເສດ ມີພໍ່ພູ ມີນ້ອງທິດາລາວຂຶ້ນນຳ. ຂະໜາດງານແລກຫັ້ນນະ ເປັນງານທີ່ບໍ່ຄ່ອຍມີຮັບການໂປຣໂມດ ບໍ່ຄ່ອຍມີໃຜຮູ້ພໍປານໃດ ແຕ່ກໍຍັງດັງທົ່ວໝູ່ເກາະແຂວງຈຳປາສັກ ໝູ່ເກາະດອນໂຂງ. ແລ້ວພວກເຈົ້າຄິດເອົາເບິ່ງວ່າ ຄິດເອົາເບິ່ງ ລອງເບິ່ງວ່າ ຖ້າຫາກວ່າງານຈຳປາສັກຄັ້ງນີ້ເກີດຂຶ້ນນະ ຄົນຮູ້ຈັກທິດາລາວດີຢູ່ແລ້ວ ຈາກງານແລກຍັງຂະໜາດນັ້ນ ຍັງແຕກລະເບີດລະເບີ ແລ້ວງານທີສອງນີ້ ພວກເຈົ້າຄິດວ່າມັນຊິບໍ່ແຕກລະເບີດລະເບີບໍ່ ທຸກຄົນເອີຍ? ຍົກໃຈໃຫ້ໝົດເລີຍທຸກຄົນ FC ແຟນຄລັບດີອົກດີໃຈຫຼາຍ ທັງຝັ່ງລາວຝັ່ງໄທເຂົ້າມາຖະຫຼົ່ມຄອມເມັນກັນຕ່າງໆນານາເລີຍທຸກຄົນເອີຍ. ດຽວຊິຂໍໄປອ່ານຄອມເມັນຈັກບຶດຈັກຄາວກ່ອນເດີ. ຄອມເມັນນີ້ເພິ່ນບອກວ່າ ດີໃຈມາກວ່າຊັ້ນເດ ເປັນຄົນບ້ານນອກເມືອງເດີອາຈານວ່າຊັ້ນເດ. ເປັນຄົນບ້ານອອກເມືອງ. ໂອ້ ບ້ານອີ່ຫຍັງວະ ຊື່ວ່າບ້ານອອກເມືອງ ມີໃສວະ? ຄັ້ງແລກໃນຊີວິດທີ່ຮູ້ວ່າຈຳປາສັກມີບ້ານນີ້. ດຽວນີ້ FC ແຟນຄລັບບ້ານອອກເມືອງຕຽມຕົວຮັບທິດາລາວແລ້ວເດ້. ຕໍ່ມານີ້ ສວຍໆ ຄັບ ອາຈານພູ ວ່າຊັ້ນເດ. ຜູ້ຕໍ່ມາຄອມເມັນວ່າ ຢາກໄປ ວ່າຊັ້ນເດ ແຕ່ວ່າບໍ່ໄດ້ຢູ່ບ້ານ ວ່າຊັ້ນ. ຄອມເມັນນີ້ບອກວ່າ ສຸດຍອດຄ່າ ວ່າຊັ້ນເດ. ຜູ້ຕໍ່ມາກໍບອກວ່າ ມາເມືອງຊະນະສົມບູນ ໜ້າເວທີແໜ້ນ ແໜ້ນແນ່ນອນ ອາຈານພູ ວ່າຊັ້ນ. ໂອ້ ມີຄົນກາຣັນຕີແລ້ວ. ລູກສາວອາຈານສວຍງາມຫຼາຍ ຕາຮັກຕາແພງເດ້ ວ່າຊັ້ນເດ. ຜູ້ຕໍ່ມາກໍບອກວ່າ ປາກເຊ ຮ້ານໃດນໍ ເມືອງຊະນະສົມບູນເດີທຸກຄົນເດີ. ຄອມເມັນນີ້ບອກວ່າ ຢ້ຽມມາກຄ່າ ອາຈານພູ ວ່າຊັ້ນເດ. ຄອມເມັນຕໍ່ມາບອກວ່າ ບ້ານຂ້ອຍເອງເດີ ອາຈານພູ ສີວິໄລ ປາດໂທ້ ໃຫ້ໄປນຳແດ່ຈານ ວ່າຊັ້ນ. ຄລິບນີ້ກໍບອກວ່າ ສຸດຍອດມາກຄັບ ຕົບມືຊົມເຊີຍ ວ່າຊັ້ນເດ. ຜູ້ຕໍ່ມາບອກວ່າ ຢ້ຽມເລີຍຄ່າ ວ່າຊັ້ນເດ. ຢ້ຽມຄ່າ ວ່າຊັ້ນເດ. ນີ້ສຳລັບຄຳຄິດຄຳເຫັນກະມີພຽງແຕ່ສ່ຳນີ້ FC ແຟນຄລັບ. ແຕ່ວ່າຄອມເມັນສ່ວນໃຫຍ່ນີ້ນະ ແມ່ນຄົນຊາວເມືອງຊະນະສົມບູນໝົດ, ແມ່ນຄົນບ້ານອອກເມືອງໝົດ 99% ທີ່ມາຄອມເມັນ. ນັ້ນສະແດງວ່າທິດາລາວບໍ່ທຳມະດາເດ້. ທິດາລາວນະ ບ້ານນອກຄອກນາ ອຳເພີນ້ອຍໆ ເມືອງນ້ອຍໆ ຢູ່ຊາຍຂອບ ກໍຍັງມີຄົນຮູ້ຈັກມັກຄຸ້ນ. ນັ້ນສະແດງວ່າກະແສຂອງທິດາລາວບໍ່ທຳມະດາລະເວີຍ ທຸກຄົນເອີຍ. ໂອ້ໂຫຍ ຂ້ອຍເຊື່ອວ່າຄົນຈະມາຊົມທິດາລາວຄູນສອງເນາະ ຄູນສອງ ຫຼາຍກວ່າຢູ່ດອນໂຂງ 100%. ສຳລັບ FC ແຟນຄລັບຂອງເຈ ເບົາລາວ FC ແຟນຄລັບຂອງບ້ານສີວິໄລ ລວມເຖິງ FC ແຟນຄລັບນ້ອງທິດາລາວ ພວກເຈົ້າມີຄວາມຮູ້ສຶກແນວໃດຕໍ່ເຫດການນີ້ ຕໍ່ຂ່າວດີໆແບບນີ້? ໃຜຈະໄປຄິດໄປຝັນ ຢູ່ຄົນລະປະເທດ ແຕ່ເພິ່ນກໍຍັງຮູ້ຈັກທິດາລາວ ແຕ່ເພິ່ນກໍຍັງຮູ້ເບີຂອງພໍ່ພູສີວິໄລ ຈົນໂທກິ້ງກ້າງຫາກັນໄດ້ ແລະ ໃນທີ່ສຸດກໍຈະພາກັນໄດ້ຊົມໝໍລຳທີ່ມີຄຸນນະພາບ. ແລ້ວພວກເຮົາມາລໍລຸ້ນກັນວ່າ ນ້ອງທິດາລາວຈະໄດ້ຂຶ້ນເວທີຂອງວົງໝໍລຳໃດ? ຈະເປັນວົງໝໍລຳເກົ່າຫັ້ນບໍ່ ຊື່ວ່າວົງໝໍລຳບ່າວໝໍແຄນເນາະ ແມ່ນລະຫວາ? ໝໍລຳບ່າວສຽງແຄນ ຫຼືວ່າບ່າວໝໍແຄນ ອີ່ຫຍັງຈັກຢ່າງແຫຼະ ຈະເປັນວົງເກົ່າ ຫຼືວ່າຈະເປັນວົງໃໝ່. ແລ້ວມາເບິ່ງສີສັນຂອງວົງໝໍລຳລາວ ມັນຈະແຕກຕ່າງຈາກວົງທີ່ນ້ອງທິດາລາວໄປຂຶ້ນສຸດແລ້ວນັ້ນບໍ່? ໃຫ້ທຸກຄົນກົດໄລ ກົດແຊ ກົດຕິດຕາມ ທີ່ສຳຄັນຢ່າກົດຂ້າມໂຄສະນາຊ່ອງຂອງຂ້ອຍເອົາໄວ້. ຜູ້ໃດມີຄຳຕຳໜິຕິຊົມ ຄຳຄິດຄຳເຫັນ ຢາກສົ່ງຂ່າວ ກໍສາມາດໂອ້ລົມກັນໄດ້ທາງໃຕ້ຄອມເມັນ. ສຳລັບຄລິບນີ້ ສະແດງຄວາມຍິນດີ ບ້ານສີວິໄລ ລາທ່ານຜູ້ຊົມໄປກ່ອນ. ສະບາຍດີ.